ສຸດຍອດເລີຍ. ຈັກຊັ້ນນີ້? ເນາະ ເຈັດຊັ້ນເອົາກວມລວມນີ້ເບິດເລີຍ. ໂຄດອະລັງການ. ສະບາຍດີເນາະ, ມື້ນີ້ເຮົາກໍຊິມາທົວຢູ່ສຸວອນ ໃຫ້ປ້າສັກພາທົວ. ຕອນນີ້ກໍຢູ່ສຸວອນຢູ່. ໂອເຄ ໄປເບິ່ງກັນເລີຍວ່າເຮົາຊິພາໄປເລາະໃສແດ່. ຫົວໜ້າພາທົວ ເຈົ້າຂອງ ເລາະໃສມື້ນີ້? ໄປເລາະເບິ່ງຫໍສະໝຸດ ແລ້ວກໍຊິພາໄປເບິ່ງບ່ອນໄຮໄລ ອັນພະລາຊະວັງ ບ່ອນກິນກາເຟ. ໂອ້ ພໍດີເລີຍ ຢາກໄປພໍດີເລີຍ. ເອເນາະ ເຈົ້າຖິ່ນພາເລາະມື້ນີ້ນະ. ມາຮອດແລ້ວເນາະ ຕຶກນີ້ແຫຼະເນາະ ຫໍສະໝຸດຂອງສຸວອນເນາະ. ຂຶ້ນມາຊັ້ນທີສາມກໍຊິເຫັນແລ້ວເນາະ ຢູ່ນີ້ ຫໍສະໝຸດ. ສຸດຍອດເລີຍ ໂຄດງາມ. ຈັກຊັ້ນນີ້? ເນາະ ເຈັດຊັ້ນເອົາກວມລວມນີ້ເບິດເລີຍ. ໂຄດອະລັງການ. ດູງາມອີ່ຫຼີ. ດຽວລົງໄປເບິ່ງລຸ່ມເລີຍວ່າເປັນຈັ່ງໃດ. ໂຄດງາມເລີຍເນາະ, ຮອດແລ້ວຕອນນີ້. ອັນນີ້ກໍຈະເປັນສວນ. ແນະນຳໃຫ້ມາເລີຍເນາະ ອັນສຳລັບຄົນທີ່ແບບສາຍນັ່ງຊິວເນາະ ເປັນແບບຄາເຟ. ແຕ່ລະບ່ອນກະບໍ່ໄດ້ວ່າຄັກເດ້ ແຕ່ວ່າບ່ອນນີ້ນີ້ຄັກອີ່ຫຼີ. ນີ້ຖືກໃຈໄວລຸ້ນກໍຄືນີ້ ມີບ່ອນສາກຢູ່ເນາະ ເຫັນບໍ່? ນີ້ຄືປາສາກນີ້ກະສາກໂທລະສັບໄດ້ເນາະນີ້. ຄັກເນາະ ຢູ່ນີ້ສາມາດມານັ່ງອ່ານໜັງສື ນັ່ງຊິວໆໄດ້ເນາະ. ໂອ້ ເບິ່ງ. ເອີເນາະ ວິວກໍຊິປະມານນີ້. ດຽວປາສາກເພິ່ນຊິພາໄປເລາະໃສຕໍ່? ໄປບ່ອນໄຮໄລ ແບບ ໄຮໄລ ກາເຟນະ. ຄັນວ່າມາເກົາຫຼີຕ້ອງໄປຖ່າຍຮູບຢູ່ບ່ອນນັ້ນ. ມັນເປັນພະລາຊະວັງ ພະລາຊະວັງທີ່ວ່າໄວລຸ້ນເກົາຫຼີເຂົາມັກໄປເຊັກອິນ ຢູ່ປະຈຳສວນບໍ່? ໂອເຄເນາະ ນີ້ປາສາກກໍຊິພາທົວ. ມີແຕ່ອັນນີ້ຫໍສະໝຸດເນາະ ກໍຈົບປະມານສ່ຳນີ້. ດຽວໄປຕໍ່ກັນທີ່ພະລາຊະວັງ.